ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊີ້ນຳ ແລະ ຊຸກຍູ້ວຽກງານເຕັກນິກຢູ່ກອງບັນຊາການທະຫານແຂວງໄຊຍະບູລີ ໃນວັນທີ 16 ເດືອນພຶດສະພານີ້ ໂດຍການຕ້ອນຮັບຂອງສະຫາຍ ພັນເອກ ເພັດລະຄອນ ມະນີຈັນ ຫົວໜ້າຫ້ອງເຕັກນິກກອງບັນຊາການທະຫານແຂວງໄຊຍະບູລີ ພ້ອມດ້ວຍຄະນະພັກຄະນະບັນຊາພະແນກການຂອງຫ້ອງເຕັກນິກເຂົ້າຮ່ວມ. ສະຫາຍ ພັນເອກ ເພັດລະຄອນ ມະນີຈັນ ໄດ້ລາຍງານສະພາບການເຄື່ອນໄຫວໃນການຈັດຕັ້ງປະຕິບັດວຽກງານເຕັກນິກໄລຍະຜ່ານມາ, ເຊິ່ງຄະນະພັກຄະນະບັນຊາຫ້ອງເຕັກນິກໄດ້ເປັນເຈົ້າການໃນການນຳພາຊີ້ນຳພະນັກງານວິຊາສະເພາະຢູ່ກົມກອງຂອງຕົນຢ່າງເປັນປົກກະຕິ, ບົນພື້ນຖານປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ, ຄຸ້ມຄອງປົກປັກຮັກສາບົວລະບັດພັດເສັດ ແລະ ນຳໃຊ້ພາຫະນະເຕັກນິກ, ອາວຸດລູກກະສຸນ ແລະ ວັດຖຸເຕັກນິກທີ່ໄດ້ປະກອບໃຫ້ຖືກຕ້ອງຕາມລະບຽບຫຼັກການ, ຕາມຂໍ້ກຳນົດຂອງຂັ້ນເທິງວາງອອກ, ເປັນຕົ້ນໃນດ້ານວຽກງານຄຸ້ມຄອງພາຫະນະ ໄດ້ເອົາໃຈໃສ່ຊີ້ນຳພະແນກການທີ່ກ່ຽວຂ້ອງ, ໂດຍສະເພາະແມ່ນພະແນກຄຸ້ມຄອງລົດ, ພະແນກສ້ອມແປງ ແລະ ກອງຮ້ອຍສ້ອມແປງປະສົມ ເປັນເຈົ້າການໃນການຈັດຕັ້ງປະຕິບັດວຽກງານຄຸ້ມຄອງປົກປັກຮັກສາບົວລະບັດພັດເສັດພາຫະນະທີ່ຂັ້ນເທິງປະກອບໃຫ້ຢ່າງເປັນປົກກະຕິ. ນອກນັ້ນຍັງໄດ້ຊີ້ນຳນັກຂັບຂີ່ໃຫ້ເອົາໃຈໃສ່ກວດກາພາຫະນະປະຈຳວັນ. ສ່ວນວຽກງານຄຸ້ມຄອງອາວຸດລູກກະສຸນ, ຄະນະພັກຄະນະບັນຊາຫ້ອງເຕັກນິກໄດ້ເປັນເຈົ້າການຊີ້ນຳພະແນກການທີ່ກ່ຽວຂ້ອງ ເອົາໃຈໃສ່ຕິດຕາມກຳແໜ້ນສະພາບຈຳນວນອາວຸດຍຸດໂທປະກອນທີ່ໄດ້ປະກອບໃຫ້ບັນດາກົມກອງທົ່ວກອງບັນຊາການທະຫານແຂວງ, ຊີ້ນຳພະນັກງານວິຊາສະເພາະສ້າງແຜນງົບປະມານຮັບປະກັນອາວຸດລູກກະສຸນ ແລະ ວັດຖຸເຕັກນິກໃຫ້ກົມກອງຖືກຕ້ອງຕາມລະບຽບຫຼັກການ, ພ້ອມທັງສະຫຼຸບລາຍງານໃຫ້ຂັ້ນເທິງຢ່າງເປັນປົກກະຕິ. ຊີ້ນຳບັນດາກົມກອງ ແລະ ພະນັກງານວິຊາສະເພາະຍຸດໂທແຕ່ລະກົມກອງ ເອົາໃຈໃສ່ປະຕິບັດລະບຽບການຄຸ້ມຄອງປົກປັກຮັກສາບົວລະບັດພັດເສັດ, ບຳລຸງຮັກສາ ແລະ ການນຳໃຊ້ອາວຸດຍຸດໂທປະກອນໃຫ້ຖືກຕ້ອງຕາມຂໍ້ກຳນົດຂອງຂັ້ນເທິງ, ເພື່ອຮັບປະກັນໃນການນຳໃຊ້ໃຫ້ມີຄຸນນະພາບ ແລະ ມີຄວາມປອດໄພ 100 ສ່ວນ 100. ໃນກອງປະຊຸມ, ບັນດາສະຫາຍຍັງໄດ້ປະກອບຄຳຄິດຄຳເຫັນແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງສະເໜີການປະກອບກ່ຽວກັບວຽກງານເຕັກນິກທີ່ຈຳເປັນຈຳນວນໜຶ່ງຕື່ມອີກ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກຄະນະບັນຊາ, ພະນັກງານວິຊາສະເພາະໃນຫ້ອງເຕັກນິກຍາດມາໄດ້ໄລຍະຜ່ານມາ, ສືບຕໍ່ຍົກສູງການຊີ້ນຳບັນດາກົມກອງຢ່າງມີແບບແຜນ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ຍຶດໝັ້ນຕາມຫຼັກການລວມສູນປະຊາທິປະໄຕ, ປົກປັກຮັກສາອາວຸດຍຸດໂທປະກອນ ແລະ ພາຫະນະເຕັກນິກບໍ່ໃຫ້ຕົກເຮ່ຍເສຍຫາຍ, ຮັບປະກັນໃຫ້ໄດ້ຄຸນນະພາບ, ນຳໃຊ້ໄດ້ໃນສະເພາະໜ້າ ແລະ ຍາວນານ.